ບ່າວຫຼ້າກໍຊິໄດ້ຊື້ເຂົ້າຂອງເຂົ້າໄປໃຫ້ທາງນ້ອງສີພະຈັນເນາະ ເພິ່ນເປັນ ອັນນ່າ ບາດແຜໃນເນາະ ໃນ ຂໍອະນຸຍາດນຳພີ່ນ້ອງ ໃນຕີນເນາະ ແລ້ວກະເປັນໜອງເປັນຫຍັງ ບ່າວຫຼ້າຊິໄດ້ຊື້ ອັນນ່າ ຢາເນາະ ຢາແດງ ແລ້ວກະຊື້ເກີບບູດໄປໃຫ້ເພິ່ນເນາະ ພໍໄດ້ ອັນນ່າ ດຳໄຮ່ ຍ່າງດຳໄຮ່ດຳນາໄດ້ເນາະພີ່ນ້ອງເນາະ. ອັນນີ້ກໍເປັນຈຸດປະສົງຂອງທາງແມ່ຕູ້ເນາະ ແມ່ຕູ້ USA ເນາະ ເພິ່ນກໍເປັນຫ່ວງເນາະ ທາງຄອບຄົວນີ້ເນາະພີ່ນ້ອງ. ບ່າວຫຼ້າກໍຈະໄດ້ຊື້ເຂົ້າໄປເນາະ ເຮັດຕາມຈຸດປະສົງຂອງເພິ່ນພີ່ນ້ອງເອີຍ. ໂອເຄພີ່ນ້ອງ ບ່າວຫຼ້າຊິໄປແວະຊື້ຢາກ່ອນ ແລ້ວກໍຊິໄປຊື້ເກີບບູດ ແລ້ວຈະໄດ້ເຂົ້າໄປຫາເພິ່ນເນາະ. ຮອດຮ້ານຢາແລ້ວພີ່ນ້ອງເອີຍ ບ່າວຫຼ້າກໍຊິຊື້ຢານຳເພິ່ນກ່ອນ. ມີຢາແດງຢູ່ບໍ່ທ່ານໝໍ? ເອົາໃຫ້ແດ່ກ່ອງໜຶ່ງ. ເດັກນ້ອຍເນາະພີ່ນ້ອງເນາະ ລູກເພິ່ນກໍບໍ່ສະບາຍ ກໍມາຫາໝໍເນາະ. 20 ພັນເນາະ. ຂອບໃຈເດີ. ພີ່ນ້ອງເອີຍ ຕັດພາບມາຢູ່ບ່ອນເກີບບູດເນາະ. ເບິ່ງພີ່ນ້ອງເອີຍ ເບິ່ງເທົ້ານ້ອງສີພະຈັນກໍໜ້າຈະເປັນປະມານນີ້ແຫຼະພີ່ນ້ອງເອີຍ. ໂຕນີ້ແຫຼະນີ້ ເທົ່າໃດນີ້? ຮະ? 85 ພັນເນາະ. ແມ່ນ. ພີ່ນ້ອງເອີຍ ທາງບ່າວຫຼ້າກະເດີນທາງເຂົ້າມາຮອດແລ້ວເນາະ ກໍຄືວ່າເຫັນເພິ່ນດຳໄຮ່ດຳນາພໍດີເລີຍພີ່ນ້ອງເອີຍນີ້ເນາະ. ອໍ ໂທ້ ດຳໄຮ່ນີ້ເນາະ ຍັງບໍ່ແລ້ວ ເພາະວ່າເພິ່ນ ເມື່ອວານນີ້ເພິ່ນຫຼົກກ້າເນາະ ກໍຖືວ່າເພິ່ນຫຼົກແລ້ວແຫຼະເນາະ ກ້າເນາະ. ສ້ອມຄັນນາແຫຼະເນາະ. ດຳໄຮ່ໃຫຍ່ໄຮ່ນີ້ພີ່ນ້ອງເອີຍ ໄຮ່ທີ່ທາງຜູ້ໃຫຍ່ເພິ່ນຊື້ໃຫ້ເນາະ. ອັນນີ້ເປັນນາເພິ່ນເອງພີ່ນ້ອງເອີຍ. ສະບາຍດີນ້ອງສີພະຈັນ. ສະບາຍດີ. ເປັນແນວໃດ? ເອົາມາເບິ່ງດູຕີນ. ໂອ້ ໄຂ້ເລີຍ. ໂດຍ. ຈົນລົງດຳນາບໍ່ໄດ້ບັດນີ້ເນາະ. ໂດຍ. ບໍ່ໄດ້ໃສ່ຢາຫຍັງເລີຍບໍ່? ໃສ່. ຢາແດງໃສ່ບໍ່? ບໍ່ມີຢາແດງໃສ່. ໂດຍ. ເອົາ ກໍພໍດີບ່າວຫຼ້າຊື້ຢາແດງມາໃຫ້ເດີ. ໂດຍ. ແລ້ວກໍເກີບບູດເດີ. ໂດຍ. ເອົ້າ ດີໃຈບໍ່ນີ້? ດີໃຈຫຼາຍ. ດຽວເອົາມາໃສ່ຢາແດງ ແລ້ວກະໃສ່ເກີບບູດ ແລ້ວກະສາມາດເຮັດວຽກໄດ້ເດີ. ໂດຍ. ເອົາ ອັນດັບແລກກະເດ້ ເອົາ ຈັບເອົາເກີບບູດນະ ໃນລົດນະ. ລອງໃສ່ເບິ່ງດູ ມັນຊິ ຖ້າວ່າຕີນ ອັນນ່າ ນ້ຳຄົງນ້ຳຄັນມັນບໍ່ເຂົ້າ ພີ່ນ້ອງເອີຍ ໂຕນີ້. ລອງໃສ່ເບິ່ງດູບັດນີ້ ພໍດີຕີນເນາະ ກະເບິ່ງພໍດີເລີຍ ພໍດີເນາະ. ພໍດີເລີຍໂຕນີ້ເນາະ. ເປັນໃດ ດີໃຈບໍ່ນີ້? ດີໃຈຫຼາຍ. ຊິໄດ້ຍ່າງບໍ່ຕ້ອງຖືກນ້ຳແລ້ວເດີ. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນເນາະ ຄຸນນະທຳຄືເກົ່າພີ່ນ້ອງ ເຊັ່ນເກົ່າເຊັ່ນເຄີຍເນາະພີ່ນ້ອງ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະ ທີ່ຮັບຊົມບ່າວຫຼ້າຢູ່ພີ່ນ້ອງເອີຍ. ມື້ນີ້ກະຕັດພາບມາຢູ່ທາງເນາະ ຈຸດສຸມຄືເກົ່າພີ່ນ້ອງເອີຍ. ບ່າວຫຼ້າກະຊິໄດ້ຊື້ເຂົ້າຂອງເຂົ້າໄປໃຫ້ທາງນ້ອງສີພະຈັນເນາະ ເພິ່ນເປັນ ອັນນ່າ ບາດແຜໃນເນາະ ໃນ ຂໍອະນຸຍາດນຳພີ່ນ້ອງ ໃນຕີນເນາະ ແລ້ວກະເປັນໜອງເປັນຫຍັງ ບ່າວຫຼ້າຊິໄດ້ຊື້ ອັນນ່າ ຢາເນາະ ຢາແດງ ແລ້ວກະຊື້ເກີບບູດໄປໃຫ້ເພິ່ນເນາະ ພໍໄດ້ ອັນນ່າ ດຳໄຮ່ ຍ່າງດຳໄຮ່ດຳນາໄດ້ເນາະພີ່ນ້ອງເນາະ. ອັນນີ້ກໍເປັນຈຸດປະສົງຂອງທາງແມ່ຕູ້ເນາະ ແມ່ຕູ້ USA ເນາະ ເພິ່ນກໍເປັນຫ່ວງເນາະ ທາງຄອບຄົວນີ້ເນາະພີ່ນ້ອງ. ບ່າວຫຼ້າກໍຈະໄດ້ຊື້ເຂົ້າໄປເນາະ ເຮັດຕາມຈຸດປະສົງຂອງເພິ່ນພີ່ນ້ອງເອີຍ. ໂອເຄພີ່ນ້ອງ ບ່າວຫຼ້າຊິໄປແວະຊື້ຢາກ່ອນ ແລ້ວກໍຊິໄປຊື້ເກີບບູດ ແລ້ວຈະໄດ້ເຂົ້າໄປຫາເພິ່ນເນາະ. ຮອດຮ້ານຢາແລ້ວພີ່ນ້ອງເອີຍ ບ່າວຫຼ້າກໍຊິຊື້ຢານຳເພິ່ນກ່ອນ. ມີຢາແດງຢູ່ບໍ່ທ່ານໝໍ? ເອົາໃຫ້ແດ່ກ່ອງໜຶ່ງ. ເດັກນ້ອຍເນາະພີ່ນ້ອງເນາະ ລູກເພິ່ນກໍບໍ່ສະບາຍ ກໍມາຫາໝໍເນາະ. 20 ພັນເນາະ. ຂອບໃຈເດີ. ອຸ້ຍ ເງິນປິວເລີຍພີ່ນ້ອງເອີຍ. ໂອ້ຍເນາະ ດຽວລະຊິໄປຊື້ເກີບຕໍ່ພີ່ນ້ອງເອີຍ. ເກີບບູດຕໍ່ເນາະ. ພີ່ນ້ອງເອີຍ ຕັດພາບມາຢູ່ບ່ອນເກີບບູດເນາະ. ເບິ່ງພີ່ນ້ອງເອີຍ ເບິ່ງເທົ້ານ້ອງສີພະຈັນກໍໜ້າຈະເປັນປະມານນີ້ແຫຼະພີ່ນ້ອງເອີຍ. ໂຕນີ້ແຫຼະນີ້ ເທົ່າໃດນີ້? ຮະ? 85,000 ເນາະ. ພີ່ນ້ອງເອີຍ ເວລາຊິຈ່າຍຄ່ານີ້ເພິ່ນ ອັນນີ້ຄ່າເກີບບູດ. ນີ້ພີ່ນ້ອງເອີຍ ເກີບບູດລະເທົ່າໃດນະ? ເອົາ ໂອເຄເດີ. ເວລາຊິໄດ້ອອກເດີນທາງໄປບ້ານນ້ອງສີພະຈັນກ່ອນພີ່ນ້ອງເອີຍ. ໂອເຄພີ່ນ້ອງເອີຍ ຫຼັງຈາກໄດ້ເກີບບູດແລ້ວເນາະ ແລ້ວກະຢາ ແລ້ວກະພີ່ນ້ອງເອີຍ ຢາແດງແລ້ວ. ໂອເຄ ໄປພົບພໍ້ກັນຢູ່ພຸ້ນລະພີ່ນ້ອງ. ພີ່ນ້ອງເອີຍ ທາງວາລາກະເດີນທາງເຂົ້າມາຮອດແລ້ວເນາະ ກະຄືວ່າເຫັນເພິ່ນດຳໄຮ່ດຳນາພໍດີເລີຍພີ່ນ້ອງເອີຍນີ້ເນາະ. ອໍ ໂທ້ ດຳໄຮ່ນີ້ເນາະ ຍັງບໍ່ແລ້ວ ເພາະວ່າເພິ່ນ ວານນີ້ເພິ່ນຫຼົກກ້າເນາະ ກໍຖືວ່າເພິ່ນຫຼົກແລ້ວແຫຼະເນາະ ກ້າ. ສ້ອມຄັນນາແຫຼະເນາະ. ດຳໄຮ່ໃຫຍ່ໄຮ່ນີ້ພີ່ນ້ອງເອີຍ ໄຮ່ທີ່ທາງຜູ້ໃຫຍ່ເພິ່ນຊື້ໃຫ້ເນາະ. ອັນນີ້ເປັນນາເພິ່ນເອງພີ່ນ້ອງເອີຍ. ສະບາຍດີນ້ອງສີພະຈັນ. ສະບາຍດີ. ເປັນແນວໃດ? ເອົາມາເບິ່ງດູຕີນ. ໂອ້ ໄຂ້ເລີຍ. ໂດຍ. ຈົນລົງດຳນາບໍ່ໄດ້ບັດນີ້ເນາະ. ໂດຍ. ບໍ່ໄດ້ໃສ່ຢາຫຍັງເລີຍບໍ່? ໃສ່. ຢາແດງໃສ່ບໍ່? ບໍ່ໄດ້ໃສ່. ບໍ່ມີຢາແດງໃສ່. ໂດຍ. ເອົາ ກໍພໍດີວາລາຊື້ຢາແດງມາໃຫ້ເດີ. ໂດຍ. ແລ້ວກໍເກີບບູດເດີ. ໂດຍ. ເອົ້າ ດີໃຈບໍ່ນີ້? ດີໃຈຫຼາຍ. ດຽວເອົາມາໃສ່ຢາແດງ ແລ້ວກະໃສ່ເກີບບູດ ແລ້ວກະສາມາດເຮັດວຽກໄດ້ເດີ. ໂດຍ. ເອົາ ອັນດັບແລກກະເດ້ ເອົາ ຈັບເອົາເກີບບູດນະ ໃນລົດນະ. ລອງໃສ່ເບິ່ງດູ ມັນຊິ ຖ້າວ່າຕີນ ອັນນ່າ ນ້ຳຄົງນ້ຳຄັນມັນບໍ່ເຂົ້າ ພີ່ນ້ອງເອີຍ ໂຕນີ້. ລອງໃສ່ເບິ່ງດູບັດນີ້ ພໍດີຕີນເນາະ ກະເບິ່ງພໍດີເລີຍ ພໍດີເນາະ. ພໍດີເລີຍໂຕນີ້ເນາະ. ເປັນໃດ ດີໃຈບໍ່ນີ້? ດີໃຈຫຼາຍ. ຊິໄດ້ຍ່າງບໍ່ຕ້ອງຖືກນ້ຳແລ້ວເດີ. ເບິກ ຊິເອົາຢາແດງໃຫ້ວັນນີ້ພີ່ນ້ອງເອີຍ. ໄຂບໍ່ ເອົາຢາແດງໃຫ້ເພິ່ນກ່ອນພີ່ນ້ອງເອີຍ. ຢາແດງເດີ. ຫຼາຍໆເດີ. ອັນນີ້ເປັນຂອງແມ່ຕູ້ເດີ. ໂດຍ. ຂອບໃຈເນາະ. ໂດຍ. ຂອບໃຈແມ່ຕູ້ເດີ ຂອບຄຸນຂອບຄຸນເພິ່ນຈັກໜ້ອຍ. ເອົາ ພາກັນດຳແຕ່ເຊົ້າພຸ້ນບໍ່ນີ້? ໂດຍ. ສະບາຍດີ ສະບາຍດີ. ຊື້ເກີບບູດມາໃຫ້ເພິ່ນ ເພິ່ນເຈັບຕີນຫັ້ນນະ ແລ້ວຊື້ຢາມາໃຫ້ ຢາແດງ ທາເລີຍແມ ທາເລີຍກໍໄດ້. ຂອບໃຈຫຼາຍໆ. ວານນີ້ແລ້ວເລີຍດຳນາ ອັນນັ້ນ ຫຼົກກ້າຢູ່ຫັ້ນເນາະ. ແລ້ວ ແລ້ວ ແຕ່ມື້ນີ້ກໍຊິດຳໃຫ້. ໄປປາດແລ້ວກໍໃສ່ນັ້ນເດີ ທາຢາແລ້ວກໍໃສ່ເກີບ ລົງໄປດຳນາກໍໄດ້ບາດນີ້ ກັນນ້ຳຂີ້ຕົມເນາະ. ປາໂທ້ ຊິແລ້ວລະໄຮ່ນີ້ພີ່ນ້ອງເອີຍ. ໄຮ່ໃຫຍ່ນີ້ພີ່ນ້ອງເອີຍ ກ້າໄຮ່ນະເພິ່ນກໍຫຼົກແລ້ວເບິດແລ້ວເນາະ ບໍ່ມີກ້າແລ້ວ ກໍເລີຍໄປເອົາກ້າພີ່ນ້ອງເພິ່ນນີ້ພີ່ນ້ອງເອີຍ ມາດຳຕໍ່ນີ້. ແລ້ວກໍນາເພິ່ນຍັງຫຼາຍໄຮ່ເຕີບເດ້ພີ່ນ້ອງເອີຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ໂອ້ຍ 10 ປາຍໄຮ່ພີ່ນ້ອງເອີຍ. ໂອ້ຍ ອັນນີ້ກໍມາຕ້ອນຮັບເນາະ ມື້ນີ້ບໍ່ມີຂອງກິນມາຝາກເດີ ເຈົ້າດຳນ້ອຍ. ໂອ້ຍ ມາຕ້ອນຮັບ ສະບາຍດີ. ມາຕ້ອນຮັບເນາະ ເຄີຍໄດ້ກິນປີ້ງໄກ່. ໂອ້ຍ ມື້ໜ້າກ່ອນ ມາມື້ໜ້າກ່ອນເດີ. ເອົາ ໂອ້ ນີ້ພີ່ນ້ອງເອີຍ ທາງພໍ່ລຸງຫ້າກະປ້ານຄັນນາເນາະ ສ້ອມຄັນພີ່ນ້ອງ. ໂອ້ ລະອຽດອີ່ຫຼີຫຼໍນີ້ເນາະ ຄັກໆໆເນາະ. ເອົາ ສະບາຍດີເດີ. ອ້າ ເທີ ຄັກໆໆ ໂອ້ ຕອນນີ້ບໍ່ມີນ້ຳເນາະ ຫາກະດຳມື້ນີ້ເນາະນີ້ ໂອ້ ເພາະວ່າມື້ວານລົກກ້າເນາະ ສະບາຍດີນ້ອງລຸຍ ນ້ອງຊຸຍ ພຸ້ນພີ່ນ້ອງເອີຍ ດຳໄຮ່ດຳນາລະບາດນີ້ ໄຮ່ນີ້ ອັນນ່າ ເຈົ້າໃສ່ປຸຍຮອງພື້ນຢູ່ບໍ່? ໂດຍ ອ້າຍ ໃສ່ຄຸໜຶ່ງເນາະ ໂດຍ ໂອ້ຍ ງາມແລ້ວ ເຂົາວ່າຊັ້ນນະ ດຽວຖ້າມັນຕິດແລ້ວ ມັນກໍຈະກິນປຸຍເດ້ຂ້າງຫຼັງ ໂດຍ ພໍດີເລີຍ ຄັກແຫຼະ ແບບວ່າຊິຄາດບາດດຽວບໍ່ໄດ້ເນາະ ມັນແຂງ ຄາດບາດດຽວບໍ່ໄດ້ພີ່ນ້ອງເອີຍ ມັນເປັນນາດິນຊາຍເນາະ ເບິ່ງຊິລອງຍ່າງລົງໄປເບິ່ງກ່ອນ ໂອ້ ແຂງອີ່ຫຼີນີ້ ຄຳຮອງພື້ນແລ້ວກໍໂອເຄຢູ່ດອກ ຊິໄດ້ເຂົ້າເພີ່ມຢູ່ດອກເນາະ ໂທ້ ໃຄແຕ່ບໍ່ແດດເນາະ ໂດຍ ຄຶ້ມຟ້າຄຶ້ມຝົນຢູ່ພີ່ນ້ອງເອີຍເນາະ ມັນຈະຕົກໄດ້ມື້ນີ້ເນາະ ແມ່ນໆໆ ໂອ້ ນີ້ພີ່ນ້ອງເອີຍ ຊິແລ້ວແຫຼະເນາະ ໂດຍ ຄັກບໍ່ບາດນີ້? ບໍ່ເປື້ອນແລ້ວບາດນີ້ເນາະ ພີ່ນ້ອງເອີຍ ອັນນ່າ ເຮົາໃສ່ຢາແລ້ວກະລົງມາດຳໄດ້ບາດນີ້ ບໍ່ຍາກດອກ ພໍດີຕີນເພິ່ນເລີຍເນາະ ກະໃສ່ໄດ້ພໍດີເລີຍພີ່ນ້ອງເອີຍ ນີ້ ອັນນີ້ກະເປັນຈຸດປະສົງຂອງທາງແມ່ຕູ້ເພິ່ນພີ່ນ້ອງເອີຍ ທາງ USA ເນາະ ເພິ່ນກະສົງສານນ້ອງສີພະຈັນ ເຫັນຕີນບາດ ເພິ່ນກະໃຫ້ເວລາຊື້ຢາໃຫ້ເນາະ ໂອ້ ມັນເປັນນາດິນຊາຍໄດ໋ພີ່ນ້ອງເອີຍ ຖ້າຄາດບາດດຽວແຫຼະ ໄດ້ຢູ່ ຖ້າຄາດຖິ້ມໄວ້ນີ້ ປະມານຊົ່ວໂມງໜຶ່ງ 2 ຊົ່ວໂມງ ແຂງເລີຍເນາະ ໄຮ່ນີ້ແຫຼະນີ້ ເຂົາບຳລຸງດີໆ ໄດ້ເຂົ້າໄດ້ ໄຮ່ນີ້ ໄຮ່ໃຫຍ່ເນາະ ຕົກແລ້ງມາກະປູກອັນນັ້ນເດີ ເຮັດຮົ້ວອ້ອມເບິດເລີຍແດນເຈົ້ານີ້ ແລ້ວກະປູກອັນນັ້ນ ປູກຜັກປູກຫຍ້າເນາະ ຜັກປູກຫຍັງ ແຖວເຕົາຖ່ານເຈົ້າຫາ ເຈົ້າປູກໝາກແຕງໄດ້ກິນເບິດໝາກຖົ່ວ ແມ່ນ ເຂົາເອີ້ນວ່າ ເວລາເຮົາຈູດອັນນັ້ນແຫຼະ ແມງໄມ້ມັນຊິບໍ່ມາລົບກວນ ແມ່ນ ພືດຜັກເຮົາຊິງາມ ໂດຍ ໝາກຖອກໝາກຖົ່ວເຮົານີ້ມັນບໍ່ມີເພ້ຍ ໂດຍ ແຖວເຕົາເກົ່າເຈົ້າຫາປູກໄດ້ເບິດ ເຮັດຮົ້ວອ້ອມໄວ້ແລ້ວກະເຮັດເຕົານຳ ໂດຍ ແຕ່ວ່າຫົວປີນະ ເຮົາປູກອັນນັ້ນໃສ່ນີ້ງາມໄດ໋ ໝາກ ໂດຍ ອັນນ່າ ໝາກອຶ ໝາກບວບ ໝາກອັນນີ້ ໂອ້ຍ ງາມ ໝາກຖອກໝາກຖົ່ວໄດ້ກິນຢູ່ໃນເຕົາຫັ້ນ ພີ່ນ້ອງເອີຍ ເພິ່ນກະຊິຄາດຖິ້ມໄວ້ ດຳໄຮ່ດຳນາຄືເກົ່າເນາະ ວານນີ້ກະໄດ້ຫຼາຍເຕີບກ້າເນາະ ອັນນັ້ນເຂົາກະຫຼົກເອົາແລ້ວບໍ່? ເຈົ້າບໍ່ໄດ້ຫຼົກບໍ່ ສາໄຮ່ນະ? ມັນມີຫຼາຍເຈົ້າ ເຂົາຂໍຫຼາຍຄົນເນາະ ໂດຍ ຊຸເຈົ້າໄດ້ແຫຼະ ຂ້ອຍໄດ້ແລ້ວກໍ ເພິ່ນໃຫ້ຈັກມັດ? 40 ປາຍ ກະພໍດີຊິແລ້ວໄຮ່ນີ້ເນາະ ແມ່ນ ເພິ່ນກະແບ່ງໆກັນ ຫຼາຍໆ ຫຼາຍໆຍາດພີ່ນ້ອງກັນ ແບ່ງໃຫ້ ໂດຍ ໂດຍ ຜູ້ໜຶ່ງກະຢາກໄດ້ ຜູ້ໜຶ່ງກະຢາກໄດ້ ແຕ່ຄຳວ່າເຂົາບໍ່ແບ່ງໃຫ້ ຂ້ອຍວ່າຊິໃຫ້ເພິ່ນເງິນຈັກແສນໜຶ່ງ ລະວ່ານັ້ນເນາະ ເປັນວ່ານຳເພິ່ນ ລະເພິ່ນບອກວ່າ ໂອ້ ອັນນີ້ກະພີ່ນ້ອງ ອັນນັ້ນກະພີ່ນ້ອງ ເລີຍແບ່ງໆກັນ ມາເອົາເງິນກະຢ່າ ອັນນັ້ນເປັນລຸງເນາະ ແມ່ນ ເປັນອ້າຍພໍ່ຂອງເພິ່ນພີ່ນ້ອງເອີຍ ກ້າ ເຈົ້າຂອງກ້າເນາະ ໂດຍ ທີ່ເພິ່ນວ່າຢາກຂາຍດິນແຕ່ກີ້ເນາະ ໂດຍ ພີ່ນ້ອງເອີຍ ພໍມາຮອດກະ ນ້ອງສີພະຈັນກະໃສ່ເກີບກະພໍດີເປະເລີຍ ບັດນີ້ບໍ່ໃຫ້ມັນຖືກນ້ຳເດີແຜ ເພາະວ່ານ້ຳມັນຊິ ມັນເປັນນ້ຳຄັນ ນ້ຳ ແມ່ນ ແບັກທີເຣຍຫຼາຍຢ່າງນະເນາະ. ມັນມີຫຼາຍໂລກ ເຮົາມີບາດແຜແຫຼະ. ນ້ອງຊຸຍ ນີ້ ໜ້ານາບໍ່ນະ? ພຸ້ນພີ່ນ້ອງເອີຍ ໂຕນີ້ອ່ອນເນາະ ດິນເນາະ ຂາດຮອດແຂງຂ້າງໜ້າ. ອ່ອນຕ້ອງດັບໄວໆເດ້ ອ່ອນ. ໜ້ານານ້ອງລຸຍໂຕນັ້ນເນາະ. ຊິແລ້ວແຫຼະພີ່ນ້ອງເອີຍນີ້ ຫ້າຄົນດຳກໍໂອເຄແລ້ວນີ້. ຄາດແລ້ວ ເພິ່ນຄາດແລ້ວ ເພິ່ນກໍຊິດຳຊ່ອຍບໍ່? ຄາດແລ້ວກໍຊ່ອຍກັນກໍໂອເຄແລ້ວນີ້. ພີ່ນ້ອງເອີຍ ເພິ່ນກໍໄຖເກັ່ງຢູ່ນະ ພໍ່ລຸງຫາ. ກຳລັງອ່ອນພໍດີເນາະ. ມັນຢາກຄັນເນາະ ໃສ່ປຸຍເນາະ ມັນຢາກຄັນ. ນີ້ເວລາຮູ້ສຶກລະເຄືອງປຸຍຢູ່ ມັນກັດເທົ້າຢູ່ນີ້ເນາະ. ຫາກຕ້ອງເຮັດແບບຊີ້ແຫຼະ ຮອງພື້ນທຸກຄັ້ງ ເວລາໄຖແລ້ວ ເຮົາກໍໂຮຍປຸຍໃສ່ຮອງພື້ນ ມັນກໍຊິໄດ້ຜົນເດ້. ແຕ່ຖ້າເບິ່ງໂລດ ທິດໜຶ່ງນີ້ເຂົ້າຈົນຊິຂຽວ ດຳເປີ້ຂຶ້ນໂລດແຫຼະ. ແມ່ນ ແມ່ນ ແມ່ນ. ນີ້ແຫຼະພີ່ນ້ອງເອີຍ ພໍເຂົ້າມາຫາຊຸເພິ່ນກະດຳໄຮ່ດຳນາຄືເກົ່າພີ່ນ້ອງເອີຍ. ໃກ້ຊິແລ້ວລະໄຮ່ນີ້ເນາະ ຂາດແຕ່ກ້າ. ບັດນີ້ຊິໄປຂໍກ້າໃຜ ມັນບໍ່ພໍເດ້. ຖ້າອັນນັ້ນກະຖ້າເບິ່ງເອົາກ້ານ້ອງແລ້ວ ຄັນແລ້ວແລ້ວນີ້ກັນໝົດກ້າກະດຳໝົດນີ້ກະໄປຖອນຄຳໃສ່ນ້ອງ. ໂອ້ ຄັນນ້ອງເຫຼືອກະເອົາທີ່ນ້ອງ. ຄັນກ້າພວກນັ້ນເຫຼືອກະເອົາທີ່ພວກນັ້ນເນາະ. ເດ້ ໄຮ່ຕົງຂ້າມນີ້ ພວກນີ້ກະເຂົາກ້າຫຼາຍ. ເອົາໄວ້ແລ້ວ ລະເຂົາກະຍັງຫຼາຍຢູ່. ຄົນກະຍັງຫຼາຍໄຮ່ຢູ່ ຄັນຖ້າເຂົາເຫຼືອເຂົາກະໃຫ້. ນ້ອງຄົນນີ້ກະ ຄັນຄົນກະຍັງສາມໄຮ່ ສີ່ໄຮ່. ເຂົາກະຊິແບ່ງໃຫ້. ບາງຫັ້ນຕົກນ້ຳ ໄອ້ຕົກນ້ຳ ເພາະຕົກກ້າແບບແຫ້ງໆເນາະ ງາມເສີຍກ້າເນາະ ຂຶ້ນ. ນີ້ພີ່ນ້ອງເອີຍ. ແຕ່ລະຄົນກະດຳເບິດພີ່ນ້ອງເອີຍ ຊິແລ້ວແຫຼະພີ່ນ້ອງເອີຍ. ເຂດນີ້ເຮັດນາຫວ່ານບໍ່ໄດ້ພີ່ນ້ອງເອີຍ ມັນຕ້ອງດຳເອົາເຖິງຈະໄດ້ກິນເຂົ້າ. ຫາກະດຳເປັນມື້ແລກເນາະ ຫາກະລົງນ້ຳໄດ້. ນີ້ ນ້ອງສີພະຈັນໃສ່ເກີບບູນແລ້ວລົງໄດ້ບາດນີ້. ລົງບໍ່ໄດ້ແລ້ວມັນອັນນ່າ. ເພ ພາກັນກິນເຂົ້າກັບຫຍັງມື້ນີ້? ເຂົ້າກັບແມງກິລາ. ໂອ້ ໂດຍ ໂດຍ ໂດຍ. ກິນແລ້ວ. ເດ້ ຊິແລ້ວແຫຼະເນາະ ໄວຢູ່ນີ້ເນາະ ຊຸມເຈົ້າດຳນີ້ກະ ລັດໄປລັດມາກະຊິແລ້ວແລ້ວເດ້ພີ່ນ້ອງເອີຍ. ໄວຢູ່ເດ້ພີ່ນ້ອງເອີຍນີ້. ນ້ອງມືດໄປໃສມື້ນີ້? ນອນບໍ່? ໂອ້ ໄປຫຼິ້ນກັບອ້າຍບໍ່? ບໍ່ ໄປຫຼິ້ນກັບໝູ່. ໂອ້ ເພິ່ນມີໝູ່ແຫຼະເນາະ. ໂດຍ ບໍ່ແມ່ນພຸ້ນບໍ່? ໄປອາບນ້ຳຢູ່ ຄົນກໍກຸ້ມຢູ່ພຸ້ນບໍ່? ໂດຍ ເອີ ພຸ້ນພີ່ນ້ອງເອີຍ ແຕ່ວ່ານ້ອງນະໄປເອົາອັນລູກໃຫ້ເຂົາເນາະ ໄປຮັບຈ້າງເອົາເນາະ ຜູ້ຊາຍ. ເອີ ເອົາລູກນ້າບ່າວເນາະ ເພິ່ນດຳໄຮ່ດຳນາພີ່ນ້ອງ ບໍ່ມີຜູ້ເອົາລູກ ທາງນັ້ນກໍເລີຍໃຊ້ອັນນີ້ ນ້ອງຫຍັງນະ ນ້ອງເພັດສະໝອນໄປເອົາເນາະ ຈະໄດ້ເຂົ້າໄດ້ນ້ຳແລ້ວພີ່ນ້ອງເອີຍ ແບ່ງກັນໄປຫາຢູ່ຫາກິນເນາະ ເຂົ້າທ່າແລ້ວນະ. ໂອ້ ຖ້າດຳທັນນີ້ອ່ອນເນາະ ຖ້າປ່ອຍໄວ້ອີກປະມານ ປ່ອຍໄວ້ປະມານຊົ່ວໂມງໜຶ່ງກໍແຂງ ມັນແຂງເນາະ. ໂດຍ ແຂງເລີຍພີ່ນ້ອງເອີຍ. ເອີ ພີ່ນ້ອງເອີຍ ໂອ້ ໄວເຕີບແລ້ວນີ້ເນາະ. ບາດນີ້ພີ່ນ້ອງເອີຍ ບ່າວຫຼ້າກະຊິໄດ້ຂໍຕົວຈົບຄລິບກ່ອນເນາະພີ່ນ້ອງເອີຍ ແຕ່ພຽງເທົ່ານີ້ເນາະ. ຝາກໄປຕິດຕາມຄລິບຕອນຕໍ່ໄປເນາະພີ່ນ້ອງເນາະ. ໂອເຄພີ່ນ້ອງເອີຍ ພົບພໍ້ກັນໃໝ່ຄລິບໜ້າເນາະພີ່ນ້ອງເອີຍ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີພີ່ນ້ອງເອີຍ. ບາຍບາຍ.